ສະບາຍດີທ່ານຜູ້ຊົມ. ສະບາຍດີທ່ານຜູ້ຊົມ. ຕອນນີ້ເຮົາຢູ່ເມືອງຫົງສາ ກຳລັງຈະເດີນທາງໄປທີ່ໄຊຍະບູລີເນາະ ໄປເບິ່ງສະພາບຖະໜົນຫົນທາງນຳກັນວ່າຈະເປັນຈັ່ງໃດພີ່ນ້ອງ. ໄປກັນເລີຍ. ເລື່ອງທິວທັດທຳມະຊາດ ວິວຖືວ່າງາມເນາະ ແຕ່ວ່າບໍ່ແນ່ໃຈວ່າສະພາບຖະໜົນຫົນທາງຕອນນີ້ຊິເປັນຈັ່ງໃດພີ່ນ້ອງ ກໍລອງໄປລໍລຸ້ນເບິ່ງນຳກັນ. ເປົ້າໝາຍຂອງເຮົາກໍຄືຈະໄປໄຊຍະບູລີ ມື້ນີ້ໄປນອນຢູ່ໄຊຍະບູລີ ແຕ່ວ່າຖ້າຫາກວ່າເຮົາໄປຮອດເຊົ້າແດ່ໜ້ອຍໜຶ່ງ ອາດຈະເລີຍໄປທີ່ເມືອງພຽງເນາະພີ່ນ້ອງເນາະ ກໍລອງໄປເບິ່ງນຳກັນ. ໂອເຄ ໄປເບິ່ງສະພາບບັນຍາກາດຕາມຖະໜົນຫົນທາງເນາະ ສອງຂ້າງທາງນຳກັນ ໄປເລີຍ Let's go. ກ່ອນຈະອອກຈາກເມືອງ ອຸ່ນໃຈຈະໃຫ້ເບິ່ງບັນຍາກາດຢູ່ໃນເມືອງຫົງສາໜ້ອຍໜຶ່ງພີ່ນ້ອງ. ບັນຍາກາດໃນເມືອງຫົງສາ ມື້ວານນີ້ເຮົາເດີນທາງມາແຕ່ຫຼວງພະບາງ ກະຖືວ່າບັນຍາກາດຕາມຖະໜົນຫົນທາງເນາະ ສອງຂ້າງທາງນີ້ຖືວ່າສວຍງາມ ປ່າໄມ້ຕ່າງໆກະເລີ່ມຂຽວງາມ ສະພາບຖະໜົນກະລຽບກິບມື້ວານນີ້ ໄປເບິ່ງມື້ນີ້ວ່າຈະເປັນຈັ່ງໃດ. ກະຫວັງວ່າຄົງຈະບໍ່ເປຫຼາຍເນາະ. ສະພາບທ້ອງຟ້າອາກາດຕອນນີ້ກະເປັນສີເສົ້າໆໜ້ອຍໜຶ່ງ ເພາະວ່າມື້ຄືນນີ້ມີຝົນຕົກໜ້ອຍໜຶ່ງພີ່ນ້ອງ. ສະນັ້ນຕອນນີ້ກະຍັງມືດມົວຢູ່ ຍັງບໍ່ທັນແດດແຮງປານໃດ. ແຕ່ອາກາດນີ້ຕອນນີ້ປະມານ 26 27 ອົງສາເຊລຊຽສເນາະ ຢູ່ທີ່ເມືອງຫົງສາພີ່ນ້ອງ. ປາໂທ້ພີ່ນ້ອງ ຂີ່ລົດອອກຈາກໃນເມືອງຫົງສາ ອອກມາໜ້ອຍດຽວກະມາຮອດເປັນທົ່ງນາ. ຈຸດນີ້ໜ້າຈະເປັນທົ່ງນາຂອງບ້ານຈັດສັນເນາະ ຢູ່ທາງໜ້າທີ່ວ່າເຮົາຜ່ານໄປມື້ວານນີ້ ຊື່ວ່າບ້ານນາແກ່ນຄຳ ອີ່ຫຍັງປະມານນີ້ແຫຼະ. ບັນຍາກາດດີເລີຍ ທົ່ງນາແບບນີ້ ໂອ້ຍ ເບິ່ງແລ້ວສະບາຍຫູສະບາຍຕາພີ່ນ້ອງ. ນາເພິ່ນກະໄຖເກືອບວ່າແລ້ວໝົດລະເຂດນີ້ ງາມໆໆ ສຸດຍອດເລີຍເນາະ ບັນຍາກາດທົ່ງໄຮ່ທົ່ງນາພີ່ນ້ອງ ງາມຫຼາຍ. ໂອເຄ ແວະເບິ່ງທົ່ງນາແປັບໜຶ່ງ ແລ້ວເຮົາກໍໄປຕໍ່ພີ່ນ້ອງເອີຍ ເດີນທາງຕໍ່ເນາະ. ບາດນີ້ໄປເບິ່ງສອງຂ້າງທາງນຳກັນເນາະ. ເລີ່ມໄດ້ວິວແລ້ວພີ່ນ້ອງ ເລີ່ມໄດ້ວິວແລ້ວ ເພາະວ່າຕອນນີ້ກໍເລີ່ມຂຶ້ນພູລົງພູແລ້ວ ແຕ່ວ່າຮູ້ສຶກວ່າທາງມື້ນີ້ອາດຈະບໍ່ຄືມື້ວານແນ່ນອນເນາະ. ມື້ວານນີ້ທາງທີ່ເຮົາມາເປັນເສັ້ນທາງເລກທີ 4B ແຕ່ວ່າມື້ນີ້ເຮົາຈະໄປເປັນເລກທີ 4A. ຕອນນີ້ເລີ່ມໄດ້ວິວແລ້ວພີ່ນ້ອງ ບັນຍາກາດວິວທິວທັດທຳມະຊາດກໍເລີ່ມລະ ຫຼັງຈາກອອກຈາກໃນເມືອງມາ ທົ່ງໄຮ່ທົ່ງນາ ຖືວ່າເລີ່ມເຫັນບັນຍາກາດງາມໆລະພີ່ນ້ອງເອີຍ. ໂອ້ ຕົກຂຸມ ທາງກໍອາດຈະມີຂຸມຫຼາຍແດ່ໜ້ອຍໜຶ່ງ ທຽບໃສ່ມື້ວານນີ້. ບໍ່ແມ່ນຂຸມຫຼາຍໜ້ອຍໜຶ່ງບໍ ອາດຈະເປັນຂຸມຫຼາຍແທ້ໆນີ້ບໍເນາະ ກໍລອງໄປເບິ່ງນຳກັນ. ນີ້ເລີຍ ຮອດຈຸດທາງແຍກແລ້ວພີ່ນ້ອງ. ລ້ຽວຊ້າຍໄປກໍຄືໄປຫຼວງພະບາງ ທີ່ວ່າທາງເຮົາມາມື້ວານນີ້ເປັນເສັ້ນທາງເລກ 4B ແລ້ວເຮົາຈະລ້ຽວຂວາມື້ນີ້ໄປໄຊຍະບູລີ ເປັນເລກທີ 4A ພີ່ນ້ອງ. ບັນຍາກາດລອງໄປເບິ່ງນຳກັນວ່າຈະເປັນແນວໃດ. ໄຊຍະບູລີ ອອກຈາກນີ້ໄປມີແຕ່ 79 ກິໂລແມັດພີ່ນ້ອງ. ກໍຖືວ່າໝໍ້ກ່ອນໄປຫຼວງພະບາງເນາະ ໄປຫຼວງພະບາງ ອອກຈາກນີ້ໄປຫາຫຼວງພະບາງມີແຕ່ 115 ກິໂລແມັດ. ສະພາບຖະໜົນຫົນທາງກໍຖືວ່າຂຸມຫຼາຍເຕີບ. ຕອນນີ້ກໍບໍ່ເຖິງວ່າຍາກ ແຕ່ວ່າກໍມີຂຸມນະ ແລ່ນໄວບໍ່ໄດ້ ກໍຈະເປັນແບບນີ້ໄປຕະຫຼອດເລີຍ. ທາງໜ້າພຸ້ນບໍ່ແນ່ໃຈວ່າຈະດີຂຶ້ນ ຫຼືວ່າຈະເປັນແບບນີ້ ແຕ່ວ່າຕັ້ງແຕ່ເຂົ້າປາກທາງມາກໍຄືເປັນແບບນີ້ເລີຍພີ່ນ້ອງນະ. ແລ່ນໄວບໍ່ໄດ້ເນາະ ສູງສຸດກໍແລ່ນ 30-40 ບວກກັບທາງຄົດໂຄ້ງແດ່. ແດດກໍຍັງບໍ່ອອກມາແຮງໆເທື່ອ ຍັງມືດຄຶ້ມຢູ່ ເປັນເຊົ້າໆເນາະ. ບ້ານນີ້ຖືວ່າຢູ່ສູງ ສູງສົມຄວນ ອາກາດນີ້ຈະເຢັນສະບາຍຕະຫຼອດເບິ່ງຊົງ ແລ້ວກໍໄດ້ວິວດີເລີຍເນາະ ຢູ່ບ້ານນີ້ພີ່ນ້ອງ ຢູ່ສັນພູເລີຍ ສອງຂ້າງນີ້ເປັນເຫວເລິກລົງໄປ ບ້ານໜອງຫຼວງ. ທາງຊ້າຍທາງຂວານີ້ຖືວ່າເປັນເຫວເລິກລົງໄປ ແລ້ວກໍໄດ້ວິວງາມໆ. ແຕ່ວ່າບາດລົມມານີ້ ບໍ່ແນ່ໃຈວ່າລົມຊິແຮງບໍ່ຢູ່ເຂດນີ້ ເພາະວ່າບໍ່ມີຫຍັງບັງເລີຍ. ຂຸມພີ່ນ້ອງ ເຂດນີ້ຝົນຕົກມື້ຄືນນີ້ຍັງປຽກໆຢູ່ ຢູ່ຂຸມກໍມີນ້ຳເນາະ. ມາເບິ່ງວິວພີ່ນ້ອງ ວິວເປັນພູຜາ ເປັນໄຮ່ເຂົ້າປະຊາຊົນເນາະ ບໍ່ແມ່ນພູຜາ. ປ່າໄມ້ນີ້ກໍຖືວ່າຫາຍໝົດລະເຂດນີ້ ສຸດສາຍຫູສາຍຕາພີ່ນ້ອງ. ພຸ້ນທາງທີ່ເຮົາຈະໄປ ພຸ້ນໆໆ ໄກໆ ທາງໜ້າຈະຂ້າມໜ່ວຍພູຢູ່ທາງໜ້າພຸ້ນລະ. ແຕ່ວ່າເຂດນີ້ເປັນໄຮ່ເຂົ້າຂອງປະຊາຊົນເບິດແຫຼະເຂດນີ້ ແຕ່ກໍຍັງມີຢູ່ຈອມພູພຸ້ນເນາະ ເຂດປ່າພຸ້ນທີ່ວ່າຍັງເປັນປ່າ ແຕ່ວ່າເຂດລຸ່ມພີ້ເປັນໄຮ່ເຂົ້າຂອງປະຊາຊົນ ເຂດກະສິກຳເນາະ ກະແບ່ງສັນປັນສ່ວນເນາະ ຈັດສັນ ບ່ອນປູກເຂົ້າປູກນ້ຳກໍມີ ບ່ອນເປັນປ່າປົກປັກຮັກສາກໍມີພີ່ນ້ອງ. ບັນຍາກາດຖະໜົນຫົນທາງກໍຊິປະມານນີ້ພີ່ນ້ອງ. ເລື່ອງວິວ ເລື່ອງພູຜາ ແມ່ນຫຍັງຕ່າງໆນີ້ຖືວ່າງາມ ແຕ່ວ່າທາງນີ້ກໍອາດຈະລຳບາກແດ່ໜ້ອຍໜຶ່ງເນາະ ເພາະວ່າກໍຄືເຫັນເນາະ ມັນລັກສະນະເປັນຂຸມເປັນບໍ່ຫຼາຍຢູ່. ຂີ່ໄວບໍ່ໄດ້ ຖືວ່າເກືອບບໍ່ມີບ່ອນທີ່ວ່າ ບ່ອນດີທີ່ວ່າພໍໄດ້ກິໂລໜຶ່ງຊີ້ຊະເນາະ. ກໍບໍ່ເຖິງວ່າຂຸມໃຫຍ່ພີ່ນ້ອງ ຖ້າເປັນລົດທີ່ວ່າຊ່ວງລ່າງດີໆ ຢຽບໄດ້ຢູ່ເນາະ. ໂອ້ ໂຢ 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 ຕົກຂຸມລະ. ຝົນພໍດີມາພີ່ນ້ອງ ຕອນນີ້ມາຍ່ອຍໆໜ້ອຍໜຶ່ງ ກໍບໍ່ຕົກແຮງເທື່ອ. ຟ້າມືດແຕ່ເຊົ້າພຸ້ນ ຫາກະຕົກມາມື້ກີ້ນີ້ ລົງມາ ຍອດໆລົງມາລະ. ບາງເທື່ອທາງໜ້າເພິ່ນອາດຈະຕົກແຮງ. ພີ່ນ້ອງ ມາຮອດຈຸດນີ້ ຕ້ອງໄດ້ຖ່າຍໃຫ້ຜູ້ຊົມເບິ່ງ ວິວສອງຂ້າງທາງ. ກະບໍ່ເປັນປ່າໄມ້ດອກເນາະ ແຕ່ວ່າເປັນໄຮ່ເຂົ້າ ໄຮ່ສາລີ ໄຮ່ໝາກເດືອຍຂອງປະຊາຊົນເຂດນີ້. ສອງຂ້າງທາງຖືວ່າເປັນເຫວເລິກ ພູ ພູຜາສູງຊັນ. ທາງນີ້ຖືວ່າໄຕ່ສັນພູໄປ. ທາງໜ້າມີບ້ານ. ບ້ານນີ້ເທົ່າທີ່ອຸ່ນໃຈຈຳໄດ້ກໍຄືບ້ານພູຫຼວງກາງ ຢູ່ທາງໜ້າພຸ້ນພີ່ນ້ອງ. ທາງທີ່ເຮົາຊິໄປເນາະ ທາງນີ້ຖືວ່າໄຕ່ສັນພູນີ້ໄປ ສຸດຍອດ. ລະເຂດນີ້ກໍເປັນໄຮ່ເຂົ້າເໝິດແຫຼະນີ້ ໄຮ່ເຂົ້າ ໄຮ່ສາລີ ໝາກເດືອຍ. ອັນນີ້ເປັນເຂົ້າເນາະ ກຳລັງຂຶ້ນເດ້ ເຂົ້າພີ່ນ້ອງ. ວ້າວ ສຸດສາຍຫູສາຍຕາ ກວ້າງ ລົມເຢັນຈ້ອຍໆ ພີ່ນ້ອງ ອາກາດດີ. ຄ້າຍຄືຝົນຊິຕົກ ເມື່ອກີ້ນີ້ລົງມາໜ້ອຍໜຶ່ງລະ ແຕ່ວ່າຕອນນີ້ບໍ່ມີລະຝົນ. ໂອເຄ ເຮົາເດີນທາງຕໍ່ ເຮົາເດີນທາງຕໍ່ພີ່ນ້ອງ. ບາດນີ້ມາເບິ່ງວິວບ້ານນີ້ພີ່ນ້ອງ. ເມື່ອກີ້ນີ້ເຮົາຖ່າຍຢູ່ໄກໜ້ອຍໜຶ່ງ ຕອນນີ້ເຮົາເຂົ້າມາເຂດບ້ານ ຊື່ວ່າບ້ານ ແມ່ນຫຍັງ ເມື່ອກີ້ນີ້ວ່າບ້ານພູຫຼວງກາງ. ໂອ້ ງາມໆ ກໍຖືວ່າຕັ້ງຢູ່ຈອມພູຈອມດອຍນະນີ້ເລີຍ ເປັນເຫວສອງຂ້າງ. ຕອນນີ້ກໍເປັນພູ ທາງນັ້ນກໍເປັນພູ. ຢູ່ມຸມໃດເບິ່ງກໍງາມເນາະ. ຖ້າຫາກວ່າມີຕົ້ນໄມ້ຫຼາຍນີ້ກໍແຮ່ງຊິງາມຕື່ມ ແຕ່ວ່າບາງທີມີຕົ້ນໄມ້ຫຼາຍກໍຊິບັງ. ສົງໄສແຕ່ຊ່ວງມີລົມແຮງໆນີ້ອາດຈະລົມແບບພິລຶກລະເຂດນີ້ ເພາະວ່າບໍ່ມີຕົ້ນໄມ້ບັງ ແລ້ວກໍເປັນເຫວສອງຂ້າງ. ລົງບ້ານປຶບແລ້ວກໍຂຶ້ນລະບາດນີ້. ຕອນນີ້ມາຮອດເຂດບ້ານຫ້ວຍຈ້ວງ ກໍຖືວ່າຢູ່ພູສູງພໍສົມຄວນ. ເຂດນີ້ໜ້າຈະ 1000 ປາຍແມັດຈາກໜ້ານ້ຳທະເລ. ຟ້າມືດຢູ່ ເມື່ອກີ້ນີ້ກໍຝົນມາໜ້ອຍໜຶ່ງເນາະ ບຶດຕົກບຶດເຊົາພີ່ນ້ອງ. ຕົກກໍບໍ່ແຮງດອກ ເພາະທາງປຽກຊຸ່ມ ພໍບໍ່ໃຫ້ມີຂີ້ຝຸ່ນ. ການເດີນທາງມື້ນີ້ຖືວ່າເພີນຫຼາຍ ເພາະວ່າຕອນນີ້ຜ່ານໄປເກືອບ 2 ຊົ່ວໂມງລະ ລວມທັງຈອດ ລວມທັງສະພາບຖະໜົນຫົນທາງ ຂີ່ໄວບໍ່ໄດ້ເລີຍພີ່ນ້ອງ. ຕອນນີ້ຖືວ່າຖະໜົນນີ້ປັບລົງເລື້ອຍໆ ພີ່ນ້ອງ ລົງພູ ຈາກຈອມພູລົງ ໜ້າຈະລົງໄປຕ່ຳພໍສົມຄວນ. ຕອນນີ້ພູເຂດນີ້ກໍຊັນເຕີບ. ໂອ້ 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 ຂຸມບັກໃຫຍ່ໆ. ເຂດນີ້ບໍ່ແນ່ໃຈວ່າຖ້າເປັນຊ່ວງລະດູໜາວເນາະ ຊ່ວງເດືອນ 11 ເດືອນ 12 ຊ່ວງນັ້ນອາກາດເຢັນ ບໍ່ແນ່ໃຈວ່າຈະມີທະເລໝອກບໍ່ເຂດນີ້. ຄັນຖ້າມີທະເລໝອກນີ້ງາມເລີຍ ເພາະວ່າມີຫຼາຍຈຸດທີ່ວ່າເປັນຈຸດທີ່ເປີດເນາະ ສາມາດເບິ່ງເຫັນກວ້າງໄກ. ຕອນນີ້ກໍໜ້າຈະກາຍເຄິ່ງທາງແລ້ວ. ມາເຂດນີ້ເປັນພູເປັນ ຜາທີ່ວ່າສູງຊັນຫຼາຍ ກໍເລີຍວ່າຕົ້ນໄມ້ຕ່າງໆກໍຍັງເປັນປ່າຢູ່. ລຽບແຄມຫ້ວຍ ທາງຊ້າຍມືເປັນພູຊັນໆ ແລ້ວຂວາມືເປັນຫ້ວຍນ້ຳ. ຂົມກໍຍັງຄືເກົ່າພີ່ນ້ອງ, ຂົມຫຼາຍຄືເກົ່າ. ຖ້າເປັນຊ່ວງຝົນຕົກຫຼາຍໆນີ້ ເຂດນີ້ຖືວ່າອັນຕະລາຍພໍສົມຄວນ ເພາະວ່າມີຫຼາຍບ່ອນທີ່ຜ່ານມາ ມີຫີນພີ່ນ້ອງ, ຫີນຫຼົ່ນ ຫີນຕົກລົງມາເນາະ, ດິນເຈື່ອນ. ຖ້າເປັນຊ່ວງຝົນຕົກຫຼາຍນີ້ ແນ່ນອນລະ ເຂດນີ້ມີດິນເຈື່ອນແນ່ນອນ. ບາງບ່ອນຖືວ່າທາງປູຢາງນີ້ບໍ່ມີເລີຍພີ່ນ້ອງ, ຂຸມບັກໃຫຍ່ ຕົກຂຸມ. ຕອນນີ້ກໍຖືວ່າຍັງບໍ່ໄກແລ້ວພີ່ນ້ອງ ຊິຮອດໄຊຍະບູລີ ເພາະວ່າກໍເຂົ້າຂອບເຂດເມືອງໄຊຍະບູລີມາດົນພໍສົມຄວນລະ. ອອກຈາກເມືອງຫົງສາເນາະ ເຂົ້າມາເມືອງໄຊຍະບູລີ ເຂດບ້ານນາມອນ ກໍຖືວ່າລົງມາຕ່ຳຫຼາຍລະ. ບັນຍາກາດກໍຍັງດີເໝືອນເດີມພີ່ນ້ອງ, ທ້ອງຟ້າອາກາດກໍຍັງມືດມົວເໝືອນເດີມເນາະ, ແຕ່ວ່າບໍ່ຝົນ. ຂຸມກໍຍັງເໝືອນເດີມ, ສະພາບຖະໜົນຫົນທາງພີ່ນ້ອງ. ທາງເສັ້ນນີ້ ຄັນຖ້າວ່າທາງດີນີ້ ຂີ່ລົດເພີນໆນີ້ກໍຄັກສຸດເຊັ່ນກັນເນາະ. ໂອ້ ອັນນີ້ແຮ່ງຂຸມໃຫຍ່. ນາເຂດນີ້ເລີ່ມມີນ້ຳແລ້ວ ແຕ່ວ່າຍັງບໍ່ທັນໄຖເທື່ອ. ສ່ວນໃຫຍ່ເພິ່ນກໍຈະເອົານ້ຳເຂົ້ານາລະ ແຕ່ວ່າຍັງບໍ່ໄຖ ເພາະວ່າຫຼາຍບ່ອນທີ່ຜ່ານມາ ຖືວ່ານານີ້ເກືອບວ່າ 90% ຖືວ່າໄຖແລ້ວ ແລ້ວເຂດນີ້ຍັງຢູ່ເນາະ. ໜ້າຈະແມ່ນ ບໍ່ແມ່ນນ້ຳຫ້ວຍໃຫຍ່ ຈະເປັນນານ້ຳຟ້ານ້ຳຝົນນີ້ແຫຼະ ລໍຖ້າຝົນເນາະ ລໍຖ້ານ້ຳ. ບ້ານນາມອນນີ້ຖືວ່າເປັນບ້ານໃຫຍ່ບ້ານຍາວພີ່ນ້ອງ, ຍາວມາຮອດພີ້. ເມື່ອກີ້ນີ້ຄິດວ່າແມ່ນຄົນລະບ້ານ, ແມ່ນບ້ານດຽວກັນເນາະ, ຍາວມາຮອດພີ້ເລີຍ. ໂອ້ ນ້ຳລົ້ນພີ່ນ້ອງ, ນ້ຳລົ້ນ. ໂອ້ ເຂດນີ້ທາງກະເປ່ແທ້ ແບບນີ້ນ້ຳໄຫຼຢູ່ຫົນທາງເລີຍ. ເປັນສາຍນ້ຳເລີຍກາງທາງ. ຖືວ່າໃກ້ຮອດໃນເມືອງໄຊຍະບູລີເຕັມທີ່ແລ້ວພີ່ນ້ອງ. ຕອນນີ້ເຮົາກໍມາຮອດຂົວນ້ຳຮຸ່ງ, ຂົວນ້ຳຮຸ່ງ ກ່ອນຈະໄປເຊື່ອມໃສ່ເສັ້ນທາງເລກ 4 ຢູ່ທາງໜ້າພຸ້ນພີ່ນ້ອງ. ກໍຖືວ່າການເດີນທາງນີ້ກໍຄ່ອຍເພີນມາ, ແລ່ນໄວກໍແລ່ນບໍ່ໄດ້. ຮອດແລ້ວທາງແຍກພີ່ນ້ອງ. ທາງແຍກ ຖືວ່າເສັ້ນທາງເລກ 4A ມາສິ້ນສຸດຢູ່ນີ້ເນາະ, ມາເຊື່ອມໃສ່ເສັ້ນທາງເລກ 4 ສີລະລະ. ລ້ຽວຊ້າຍໄປກໍຄືໄປຫຼວງພະບາງພີ່ນ້ອງ, ແຕ່ວ່າເຮົາຈະລ້ຽວຂວານະ ເພື່ອເຂົ້າໄປໃນເມືອງໄຊຍະບູລີພີ່ນ້ອງ. ຖືວ່າໃຊ້ເວລາໄປຫຼາຍພໍສົມຄວນ. ເລື່ອງເວລານີ້ບໍ່ໃຫ້ວ່າ ເພາະວ່າເຮົາຄ່ອຍໆມາ ບວກໃສ່ສະພາບຖະໜົນຫົນທາງ. ຄັນຖ້າຂີ່ແທ້ໆນີ້ກໍປະມານ 2-3 ຊົ່ວໂມງນີ້ແຫຼະພີ່ນ້ອງ. ອັນນີ້ເຮົາຈອດແວ່ຖ່າຍຮູບຖ່າຍຫຍັງມາ ກະໃຊ້ເວລາເປັນພຸ້ນລະ 5 ຊົ່ວໂມງ ພີ່ນ້ອງ. ອອກຈາກເມືອງຫົງສາມາຮອດໄຊຍະບູລີ ກະຖືວ່າຕອນນີ້ເຮົາເຂົ້າມາເຂດ ຊິເຂົ້າໃນເມືອງໄຊຍະບູລີແລ້ວພີ່ນ້ອງ. ເຮົາມາຕາມເສັ້ນທາງໃຫຍ່ເລີຍ. ທາງເສັ້ນນີ້ກໍຈະເຊື່ອມໄປພຸ້ນລະພີ່ນ້ອງ ໄປທາງເມືອງພຽງ ເມືອງປາກລາຍ ຊະນະຄາມ ເຊື່ອມໄປຮອດນະຄອນຫຼວງວຽງຈັນພຸ້ນລະ. ກໍຖືວ່າເປັນທາງເຮົາຊິໄປເນາະ. ມື້ອື່ນມື້ຮືເຮົາກໍຈະເດີນທາງໄປເລື້ອຍໆ ພີ່ນ້ອງ. ກໍຄືອຸ່ນໃຈເວົ້າໄປ ທຣິບນີ້ຖືວ່າເປັນທຣິບ 10 ປາຍວັນເນາະ 15-16 ວັນຕາມແຜນ ບາງທີອາດຈະຮອດ 20 ວັນ ໄປຮອດອັດຕະປືພຸ້ນແຫຼະພີ່ນ້ອງ. ມື້ນີ້ເຮົາຊິຂໍພັກຢູ່ທີ່ໄຊຍະບູລີພີ່ນ້ອງ ຂໍພັກຢູ່ນີ້ເນາະ ເພາະວ່າທຳອິດວ່າຊິໄປຮອດເມືອງພຽງ ເບິ່ງເວລານີ້ຄືວ່າຢາກແລງແດ່ໜ້ອຍໜຶ່ງເນາະ ບາດນັ້ນລາວມື້ອື່ນລາວຈຶ່ງຊິໄປຕໍ່ພີ່ນ້ອງ. ກະຊິປະມານນີ້ພີ່ນ້ອງ ສຳລັບມື້ນີ້ກະຊິຂໍຈົບໄວ້ພຽງສ່ຳນີ້ກ່ອນ. ແຕ່ວ່າສຳລັບເມືອງໄຊຍະບູລີ ດຽວອຸ່ນໃຈຈະມາຣີວິວຕື່ມບາດໜຶ່ງເນາະ. ຈັ່ງໃດກະຄືເກົ່າພີ່ນ້ອງ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມອຸ່ນໃຈມາໂດຍຕະຫຼອດ. ກະຫວັງວ່າຖ້າຫາກທ່ານໃດເຂົ້າມາແລ້ວ ຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໄປພີ່ນ້ອງ. ເຈີກັນຄລິບຕໍ່ໄປ ສຳລັບຄລິບນີ້ຂໍລາທ່ານຜູ້ຊົມໄປສ່ຳນີ້. ສະບາຍດີ.